50 ກິໂລແມັດຕໍ່ຊົ່ວໂມງ. ປັດຈຸບັນ 60 ແລ້ວ ມັນກໍຈະແຮງໆຂຶ້ນກວ່າເກົ່າ. ຫຼັງຈາກສົງການແລ້ວ ແລ້ວກໍໄທອອກມາເລີຍ. ມື້ນີ້ງຽບເຫງົາ. ມື້ນີ້ເປັນວັນທີ 19 ເດືອນ 4 ເມສາ 2023 ງຽບເຫງົາ ເພາະວ່າມື້ນີ້ເປັນມື້ເຂົ້າວຽກ ເຂົ້າວຽກໃໝ່ ງຽບເຫງົາແດ່ໜ້ອຍໜຶ່ງ. ອັນນີ້ກໍແມ່ນວຽກເນາະ ມາວຽກຄືກັນເຮົາ.